ະບາຍດີ, ມື້ນີ້ຂ້າພະເຈົ້າກໍມີເລື່ອງມາເວົ້າເຖິງຫົວຂໍ້ທີ່ວ່າຊີວິດທີ່ມີການປຽບທຽບ ຫຼື ຊີວິດປຽບທຽບກັບຊີວິດຂອງຄົນອື່ນ. ການທີ່ເຮົາຈະປຽບທຽບກັບຊີວິດຄົນອື່ນ ຄືເຮົາບໍ່ໄດ້ເບິ່ງຊີວິດຂອງຕົວເອງ, ເພາະວ່າລືມໄປວ່າເຮົາກຳລັງເບິ່ງຊີວິດເຂົາຢູ່, ເຮົາກຳລັງແບບຕິດຕາມຊີວິດເຂົາ, ກໍເລີຍລືມເບິ່ງຊີວິດຂອງຕົວເອງວ່າເປັນແນວໃດ. ເພາະໄດ້ວິເຄາະຊີວິດຄົນອື່ນໂດຍທີ່ບໍ່ໄດ້ວິໄຈຊີວິດຂອງຕົວເອງ, ກໍເລີຍມີການປຽບທຽບຂຶ້ນມາວ່າ ໂອ້ ຊີວິດເຂົາມີແນວດີຫຼາຍຢ່າງ. ເພາະວ່າເຮົາກຳລັງເບິ່ງຊີວິດຂອງເຂົາ ຫຼື ຕິດຕາມຊີວິດຂອງເຂົາວ່າເປັນແນວໃດ ເປັນແນວໃດ ໂດຍທີ່ບໍ່ໄດ້ຄຳນຶງເຖິງຊີວິດຂອງຕົວເອງວ່າ ຕົວເອງກຳລັງເຮັດຫຍັງຢູ່. ເພາະມົວແຕ່ເບິ່ງຊີວິດຂອງຄົນອື່ນ, ທຸກມື້ມີແຕ່ປຽບທຽບກັບຊີວິດຄົນອື່ນ ໂດຍທີ່ບໍ່ຫວັງວ່າຈະພັດທະນາຊີວິດຂອງຕົວເອງແນວໃດ. ແລະ ມີນິທານເລື່ອງໜຶ່ງທີ່ຂ້າພະເຈົ້າຈະມາເວົ້າເຖິງກໍຄື ມີກາໂຕໜຶ່ງ, ກາໂຕນັ້ນມັນເຫັນນົກແກ້ວ ມີຄົນຖ່າຍຮູບຫຼາຍ, ກໍເລີຍໄປຖາມນົກແກ້ວວ່າ ເປັນຫຍັງຄົນຈຶ່ງຖ່າຍຮູບເຈົ້າຫຼາຍ? ນົກແກ້ວຕອບວ່າ ເພາະວ່າຂ້ອຍມີຂົນທີ່ງາມຫຼາຍສີ. ແລ້ວນົກກາໂຕນັ້ນຖາມຕໍ່ໄປວ່າ ຊີວິດເຈົ້າຄືຊິມີຄວາມສຸກ? ນົກແກ້ວໂຕນັ້ນຕອບວ່າ ບໍ່ມີຄວາມສຸກລະ ເພາະມີຄົນມາອ້ອມລ້ອມທຸກມື້, ຖ່າຍຮູບທຸກມື້ ແລະກະສີຂົນຂອງຂ້ອຍກໍມີສອງສີ ກໍເລີຍບໍ່ແພ້ນົກຍູງ. ຂ້ອຍເຫັນນົກຍູງມັນງາມຫຼາຍໂຕນັ້ນ. ເຈົ້າຄົງຈະໄປຖາມນົກຍູງວ່າ ເຈົ້າຄືຊິມີຄວາມສຸກ? ເພາະຂ້ອຍບໍ່ມີຄວາມສຸກດອກ, ຂ້ອຍມີແຄ່ສອງສີຊື່ໆ ວ່າ. ກາໂຕນັ້ນກໍເລີຍໄປຖາມນົກຍູງວ່າ ເຈົ້າຄືຊິມີຄວາມສຸກເນາະ ທີ່ມີຄົນຖ່າຍຮູບນຳຫຼາຍ? ນົກຍູງໂຕນັ້ນຕອບວ່າ ຂ້ອຍບໍ່ມີຄວາມສຸກດອກ ເພາະວ່າແຕ່ລະມື້ມີແຕ່ຄົນຈັບຂ້ອຍມາຖ່າຍຮູບ ໂດຍທີ່ຂ້ອຍຂາດອິດສະຫຼະພາບໃນການໄປມາ ຫຼື ຫາກິນຕ່າງໆ. ແຕ່ລະມື້ມີແຕ່ເຂົາຈັບຂັງເອົາໄວ້. ຂ້ອຍເຫັນແຕ່ການີ້ແຫຼະທີ່ມີຄວາມສຸກ ເພາະບໍ່ມີໃຜມາຈັບຂັງ ຫຼື ຖ່າຍຮູບນຳ ໂດຍທີ່ໃຜກໍບໍ່ໄດ້ຈັບເອົາໄວ້, ຊິໄປໃສກໍໄປ, ມີອິດສະຫຼະພາບ. ກາໂຕນັ້ນກໍເລີຍຮູ້ວ່າ ຊີວິດຂ້ອຍກໍມີຄວາມສຸກໂດຍທີ່ບໍ່ຮູ້ຕົວ. ນິທານເລື່ອງນີ້ສອນວ່າ ເຮົາປຽບທຽບກັບຊີວິດຄົນອື່ນ ເພາະເຮົາເບິ່ງຊີວິດເຂົາ ແນມຊີວິດເຂົາຢູ່ໄກ, ເຮົາກໍເລີຍບໍ່ຮູ້ວ່າເຂົາເປັນແນວໃດ. ເພາະຊີວິດເຮົາກໍ ເຮົາຢູ່ໃກ້ເກີນໄປ, ເຮົາຈຶ່ງແນມບໍ່ເຫັນ. ແນ່ນອນວ່າສິ່ງທີ່ຢູ່ໃກ້ກັບຕົວເຮົາ, ເຮົາຍ່ອມເບິ່ງບໍ່ເຫັນ, ເພາະມັນຢູ່ໃກ້ເກີນໄປຈົນຊິນເຄີຍກັບຊີວິດຕົວເອງ. ເພາະສະນັ້ນ ຊີວິດທີ່ມີການປຽບທຽບ ກໍຄືຊີວິດທີ່ບໍ່ໄດ້ເບິ່ງວ່າຕົວເອງ, ທັງໆທີ່ຄົນອື່ນເຂົາປາດຖະໜາຊີວິດຢາກມີຄືເຮົາກໍມີ, ເພາະວ່າເຮົາບໍ່ຮູ້ຕົວວ່າຕົວເອງມີຫຍັງດີ, ເພາະເຮົາລືມເບິ່ງໄປວ່າ ຫຼື ລືມວິເຄາະຊີວິດຂອງຕົວເອງ. ນັບພັນລ້ານຊີວິດທີ່ເຂົາປາດຖະໜາຢາກມີຊີວິດຄືເຮົາກໍມີ, ເພາະວ່າບາງຄົນທີ່ດ້ອຍກວ່າເຮົາກໍຍັງມີ ແລະ ບາງຄົນທີ່ສູງກວ່າເຮົາກໍຍັງມີ. ເພາະສະນັ້ນ ບໍ່ຈຳເປັນຕ້ອງມີການປຽບທຽບ, ເພາະໃຜກໍປຽບທຽບໃສ່ກັນ ແລະ ກໍບໍ່ຮູ້ວ່າໃຜດີກັນ.